ມື້ຄືນນີ້ຫັ້ນເປັນວັນທີ 8 ຂອງເດືອນ 3 ເນາະ ເປັນມື້ຜູ້ຍິງ ເຮົາກໍເລີຍບໍ່ໄດ້ອອກໄປໃສ ເພາະວ່າຄົນຫຼາຍໆ ຢູ່ໃກ້ກັບອັນໄນມາເກັດເລີຍເນາະ ລ້ຽວລົງໄປຫັ້ນຄົນຫຼາຍໆ ແລ້ວກໍນອງໆ ແບບຫຼາຍໆຄົນກໍພາກັນມາສະຫຼອງມື້ຜູ້ຍິງຫັ້ນນະ ຄືແບບຜູ້ບ່າວຜູ້ສາວ ຫຼືວ່າແບບຄອບຄົວເນາະ ຜົວເມຍກໍພາແມ່ພາເມຍມາສະຫຼອງມື້ຜູ້ຍິງແຫ່ງຊາດຫັ້ນນະ. ເຮົາກໍເລີຍຢູ່ໃນຫ້ອງດີກວ່າ ແລ້ວກໍສັ່ງ room service ໄປກິນອາຫານເຊົ້າ. ຕອນນີ້ໜ້າຈະ 7-8 ໂມງ ສາມີຍັງນອນຢູ່ ແລ້ວເພິ່ນບອກໄວ້ແຕ່ມື້ຄືນນີ້ແລ້ວວ່າ ຄັນແມ່ນເຮົາຕື່ນກ່ອນ ແລ້ວເພິ່ນຍັງບໍ່ທັນຕື່ນ ໃຫ້ໄປກິນເຂົ້າປະເພິ່ນເລີຍ. ອາຫານເຊົ້າຢູ່ຫັ້ນເລີຍບໍ່ນະ? ສະບາຍດີ. 1025 1025. ນັ່ງໃສກໍໄດ້ເລີຍເນາະ. There you go. Spaghetti. ສະບາຍດີ. American breakfast. ໂອ້ ເຝີເຂົ້າປຽກ. ສະບາຍດີ. ອາຫານຫຼາຍແຮງ ບໍ່ຮູ້ຊິກິນຫຍັງ. Too much food, too much food. Rice. ໜ້າຈະເປັນເຂົ້າປຽກ. ອັນນີ້ຈະເປັນເຂົ້າຕົ້ມລາລາ. ເອົາເຂົ້າຕົ້ມ. ພໍແລ້ວລະ. ຂອບໃຈ. ໃຈຫຼາຍໆ. ແຄບປູຊິໂນ. ອາຫານກໍຫຼາຍແຮງ ສະຖານທີ່ກໍກວ້າງໆ ຫຼູຫຼາໂອອາ ແລ້ວກໍຍັງບໍ່ຄ່ອຍມີຄົນເນາະ ເພາະວ່າໂຮງແຮມໂຕນີ້ນີ້ຫາກໍເປີດອາທິດກ່ອນນີ້. ກິນເຂົ້າປຽກເບິດຖ້ວຍໜຶ່ງແລ້ວກໍອີ່ມ ເຮົາກໍດີຕໍ່ດ້ວຍຫຍັງບັດນີ້ ຕໍ່ດ້ວຍໝາກໄມ້ດີກວ່າເນາະ. ທີແລກຍ່າງມາຫາອັນໝາກໄມ້ປັ່ນ ແລ້ວແບບເຫັນບໍ່ຄ່ອຍສົດປານໃດ ເຮົາກໍເລີຍ ນີ້ເລີຍກິນເປັນໝາກໄມ້ສົດດີກວ່າ. ອາຫານຫຼາຍໆເນາະ ປາກົດວ່າກິນແຕ່ເຂົ້າປຽກຖ້ວຍໜຶ່ງກໍຄືແບບອີ່ມແລ້ວ ແລ້ວກໍກິນໝາກໄມ້ຈານໜຶ່ງແລ້ວກໍອີ່ມ. ບໍ່ຮູ້ຊິກິນຫຍັງຕໍ່ບັດນີ້ ນັ່ງໃຫ້ອາຫານຍ່ອຍໜ້ອຍໜຶ່ງ. ຖ້າສາມີຄືຊິບໍ່ຕື່ນມື້ນີ້ເນາະ ຄືຊິບໍ່ໄດ້ກິນເບຣກຟາສນຳເຮົາ. ດຽວຊິໄປເບິ່ງວ່າເຫັນເຂົາມີນ້ຳປັ່ນ ນ້ຳໝາກໄມ້ປັ່ນ ຊິໄປເບິ່ງວ່າມີຫຍັງແດ່. ຢາກບອກວ່າຕອນທີ່ເຮົາຈອງຫ້ອງຫັ້ນນະ ເຮົາກໍບໍ່ໄດ້ສັງເກດເນາະ ສາມີດອກເປັນຄົນຈອງ ເພິ່ນຄືຊິບໍ່ໄດ້ສັງເກດວ່າມີອາຫານເຊົ້າມານຳບໍ່. ປາກົດວ່າຫ້ອງທີ່ເຮົາອັນຈອງນີ້ບໍ່ໄດ້ມີອາຫານເຊົ້າມານຳເນາະ ເຮົາກໍເລີຍໄດ້ຈ່າຍເອງ. ແຕ່ກໍບໍ່ເປັນຫຍັງເນາະ ລາຄາອາຫານເຊົ້າຖືກຜູ້ໜຶ່ງ 350,000 350,000 ກະ 15 ຫຼຽນ ກະໂອເຄເນາະ ເພາະວ່າສຳລັບຜູ້ທີ່ກິນຫຼາຍໆ ແລ້ວກະຄຸ້ມຫັ້ນນະ ເພາະວ່າມີແຕ່ອາຫານດີໆ ແລ້ວກະເລືອກກິນໄດ້ຕາມສະດວກຫັ້ນນະ. ແລະອີກຢ່າງເຮົາຈອງ ຊ່ວງທີ່ເຮົາມາພັກເຊົານີ້ຍັງເປັນຊ່ວງໂປຣໂມຊັນຢູ່ເນາະ ເພາະວ່າຫາກະເປີດໃໝ່ຫັ້ນນະ ເຮົາກໍເລີຍໄດ້ຫ້ອງຖືກກວ່າປົກກະຕິ. ແຕ່ວ່າເຮົາບໍ່ໄດ້ລວມກັບຄ່າອາຫານເຊົ້ານຳ ເຮົາໄດ້ຈ່າຍອາຫານເຊົ້າເອງ ແຕ່ກະບໍ່ເປັນຫຍັງເນາະ ກໍຖືວ່າມັນ balance it out. ຂອບໃຈ. ຂອງຫວານ. Superfood. Is that what they call it? Superfood? ປາກົດວ່າສາມີຕື່ນລົງມາທັນກິນອາຫານເຊົ້າເນາະ ຍັງອີກເຄິ່ງຊົ່ວໂມງເຂົາຊິປິດແລ້ວ. ສົງໄສຕອນນີ້ 10 ໂມງ ເຂົາປິດ 10 ໂມງເຄິ່ງ ແບບແຕ່ 6 ໂມງເຄິ່ງ ແຕ່ 6 ໂມງເຊົ້າ 6 ໂມງເຄິ່ງຫາ 10 ໂມງເຄິ່ງເນາະ ສາມີຕື່ນລົງມາກິນອາຫານເຊົ້າທັນ ຍັງເຫຼືອອີກເຄິ່ງຊົ່ວໂມງຕ້ອງຄ້ຽວກິນ. ແຕ່ສ່ວນເຮົາລົງມາກິນຜູ້ດຽວຕັ້ງແຕ່ 8 ໂມງ ເຮົາກໍເລີຍສະບາຍໆເນາະ ຄ່ອຍໆກິນ ຄ່ອຍໆນັ່ງໃຫ້ອາຫານຍ່ອຍໄປນຳ.